ທັກທາຍສະບາຍດີ, ມື້ນີ້ມາຢູ່ກັບຊ່ອງພາກິນເນາະ. ມື້ນີ້ເຮົາຊິມາປູກເຫັດເຟືອງໃສ່ກະຕ່າ. ກ່ອນອື່ນໝົດແມ່ນເຮົາໄດ້ ມື້ທຳອິດແມ່ນຂ້ອຍໄດ້ນຳເອົາເຟືອງເນາະ ໃສ່ກະຕ່າແລ້ວຫົດນ້ຳໃຫ້ມັນຊຸ່ມໆເນາະ ຈົນມັນໝາດມັນຫຍັງພຸ້ນແຫຼະ. ຫົດຈົນກວ່າແບບວ່າມັນຈະອີ່ມນ້ຳຫັ້ນນະ ເຟືອງ ຫົດໄປຫົດໄປໂລດ. ຂ້ອຍກະຕຽມແຕ່ລະກະຕ່າມາເນາະ ປະມານ 10 ກະຕ່າແຫຼະ ແລ້ວກະໃສ່ເຟືອງ ແລ້ວກະໂບມນ້ຳມັນໃຫ້ມັນຊຸ່ມມັນຊື່ນ ຈົນກວ່າເຮົາຈະຮູ້ວ່າ ມັນອີ່ມນ້ຳແລ້ວເນາະ ເຟືອງທີ່ເຮົາໄດ້ນຳມາໃສ່ກະຕ່າເຮົາ. ຫຼັງຈາກທີ່ເຮົາໂບມນ້ຳລຽບຮ້ອຍແລ້ວ ຂ້ອຍກະໄດ້ນຳມາມັດໃສ່ຖົງເນາະ ມັດໃສ່ປາກຖົງໄວ້ ໃຫ້ມັນອີ່ມນ້ຳຕໍ່. ຂ້າມຄືນມາ ຂ້ອຍກະໄດ້ມາຕຽມເຮືອນເຫັດເນາະ. ນີ້ຄືເຮືອນເຫັດທີ່ຂ້ອຍໄດ້ເຮັດໄວ້ເນາະ. ມັນຊິບໍ່ຮ້ອນໄປໃສ ບາດນີ້ຂ້ອຍເຮັດຄັກຂະໜາດເນາະ ບໍ່ມີຮອດລົມຊິເຂົ້າເນາະ. ດຽວຊິພາເບິ່ງທາງໃນມັນເລີຍເນາະ. ນີ້ແຫຼະເຮືອນເຫັດຂ້ອຍ ທາງໃນກະຈະປະມານນີ້ເນາະ ເຮັດແບບງ່າຍໆເນາະ ໂດຍມີຜ້າທາງໃນໄວ້ປົກຕື່ມອີກ ເພື່ອໃນກໍລະນີທີ່ແບບອາກາດມັນໜາວເນາະ ຂ້ອຍຈະເຮັດສອງສາມຊ້ອນເລີຍເນາະ ປົກເສື້ອເຫັດ. ຫຼັງຈາກທີ່ຂ້ອຍເຮັດເຮືອນເຫັດລຽບຮ້ອຍ ຂ້ອຍກະໄດ້ເອົານຳເຟືອງທີ່ຂ້ອຍຕຽມໄວ້ເນາະ ຕັ້ງແຕ່ວານນີ້ມາເນາະ ບໍ່ວ່າຈະເປັນຂີ້ງົວ ເຊື້ອເຫັດທີ່ເຮົາປະສົມຮຽບຮ້ອຍເນາະ ຕຽມໄວ້ໝົດ. ຫຼັງຈາກນັ້ນຂ້ອຍກະນຳເຫັດເຟືອງ ແລ້ວກະເຊື້ອເຫັດເຟືອງເນາະ ແລ້ວກະເຟືອງໂດຍມັນນຳມາແຊ່ນ້ຳເນາະ ໃຫ້ມັນໝາດໆ ແລ້ວກະນຳໄປໃສ່ກະຕ່າເລີຍ ໃສ່ກະຕ່າ ເພື່ອເຮົາຈະໄດ້ແບບວ່າເອົາເຫັດລົງໄປເລີຍເນາະ. ເຮົາກະຍັດໃຫ້ມັນແໜ້ນໆເລີຍ ໃຫ້ມັນແໜ້ນໆທີ່ສຸດເນາະ. ເຮົາກະເອົາເຟືອງລົງໄປ ຈົນກວ່າເຮົາກະວ່າ ມັນພໍດີແລ້ວ ເຮົາກະໃສ່ຝຸ່ນຂີ້ງົວລົງໄປເລີຍເນາະ ໃສ່ໃຫ້ມັນທົ່ວໆປຶບ. ຫຼັງຈາກທີ່ມັນທົ່ວໆແລ້ວ ເຮົາກະຄົນໆໆໆນັ້ນແຫຼະ ກະມັນໄດ້ແລ້ວ ເຮົາກະໄດ້ນຳເອົາເຊື້ອເຫັດເຟືອງລົງໄປເລີຍ ເຮັດໃສ່ຕາມຂອບມັນເນາະ ເພື່ອເວລາກໍລະນີທີ່ມັນອອກ ມັນຈະອອກຂ້າງກະຕ່າເນາະ. ເຮົາກະໃສ່ໄປເລີຍ ແລະເຮົາກະເຮັດຊ້ອນໆກັນແບບນີ້ແຫຼະ. ຫຼັງຈາກທີ່ເຮົານີ້ໄດ້ນຳເຊື້ອເຫັດເຟືອງລົງໄປແລ້ວ ເຮົາກະນຳເອົາອັນເຟືອງອີກຊັ້ນໜຶ່ງເດີ ເຮັດແບບນີ້ ເຮັດທຸກຂັ້ນຕອນນະນະ ເຮັດແບບນີ້ຊ້ຳໄປຊ້ຳມາ. ເຮົາກະຊິເອົາເຟືອງທີ່ເຮົາແຊ່ໄວ້ເນາະ ມາປົກອີກເທື່ອໜຶ່ງ ປົກອີກເທື່ອໜຶ່ງເນາະ. ແລ້ວກະຊັ້ນຕໍ່ໄປແລ້ວ ເຮົາກະຈະເຮັດແບບນີ້ແຫຼະ ເຮົາກະເອົາເຟືອງທີ່ເຮົາແຊ່ໄວ້ແລ້ວມາປົກ ແລ້ວກະຊັ້ນຕໍ່ໄປ ແລ້ວກະເຮັດກັບໄປກັບມາ ເຮັດຄືເກົ່ານີ້ແຫຼະ ຈົນກວ່າມັນຈະເຕັມກະຕ່າ ແລ້ວເຮົາກະມາເຮັດອີກ ອັນນີ້ອີກຊັ້ນໜຶ່ງ ອີກຊັ້ນໜຶ່ງເຂົ້າໄປອີກ ແລ້ວກະປົກ ເຮັດແລ້ວແລ້ວກະປົກ ເຮັດແລ້ວກະປົກ. ນີ້ເຮົາກະເອົາເຟືອງມາໃສ່ອີກ ໃສ່ປຶບ ເຮົາກະປົກໄວ້ ເຮັດໃຫ້ມັນແໜ້ນໆເລີຍເນາະ. ແລ້ວເຮົາກະນຳນ້ຳມາຫົດອີກເທື່ອໜຶ່ງເນາະ ໃຫ້ມັນປຽກໆຊຸ່ມໆທີ່ສຸດເນາະ ເພາະວ່າເຮົາໄດ້ໂຮຍຫົວເຊື້ອມັນລົງແລ້ວ ເຮົາກະນຳນ້ຳມາໂປມມັນໃຫ້ມັນຊຸ່ມ ແລ້ວກະນຳຖົງດຳເນາະມາມັດ ມັດບໍ່ໃຫ້ອາກາດມັນເຂົ້າ ແຕ່ລະຖົງ ແຕ່ລະຖົງບໍ່ໃຫ້ອາກາດມັນເຂົ້າເລີຍ ເພື່ອເຮົາຈະໄດ້ໂບມເຊື້ອເຫັດເຮົາເນາະ ວ່າມັນຊິເດີນຫຼືບໍ່ເດີນ ມັນກະຂັ້ນຕອນນີ້ແຫຼະທີ່ສຳຄັນ ອາກາດສຳຄັນທີ່ສຸດ ບໍ່ໃຫ້ມັນເຂົ້າ. ແລ້ວເຮົາກະນຳເຊື້ອເຫັດທີ່ເຮົາໄດ້ຕຽມໄວ້ ເອົາເຂົ້າໄປເຮືອນເຫັດເຮົາເລີຍເນາະ ກະປະມານນີ້ແຫຼະ. ເຮົາກະປົກ ທາງໃນເຮົາກະຕ້ອງໄດ້ປົກຕື່ມອີກ ເພື່ອບໍ່ໃຫ້ອຸນຫະພູມມັນເຢັນເກີນໄປເນາະ ແລະທາງໃນມັນກະຊິອ້າວແດ່. ຄລິບເຮົາກະມີເທົ່ານີ້ແຫຼະ ຂໍຂອບໃຈໝົດທຸກຄົນເດີທີ່ເຂົ້າມາເບິ່ງ. ຄັນມັນບໍ່ເກີດຊຸດນີ້ກະຖືວ່າມີແຕ່ຊື້ກິນແຫຼະເດ້ ເພາະວ່າກະຄືຊິບໍ່ປູກແລ້ວແຫຼະ. ຖ້າເບິ່ງນຳກັນ ອີກ 4 ມື້ເຈີກັນໃໝ່ທຸກຄົນ.